ລະດານ ສະບາຍດີເນາະ. ຂ້າພະເຈົ້າກະຊື່ ທ້າວບຸນເລີດ ປັດຈຸບັນກະຢູ່ບ້ານດອນແກ້ວ ເມືອງຮຸນ ແຂວງອຸດົມໄຊເນາະ. ແລ້ວມື້ນີ້ຂ້ອຍຊິມາແນະນຳການດາບຢາງເນາະ. ດາບຢາງລົດຫຼາຍຂະໜາດຢູ່ເນາະ, ດາບຢາງລົດ 12 ລໍ້ ລົດນ້ອຍທຳມະດາ, ແຕ່ວ່າຢູ່ຮ້ານເຮົານີ້ເຂົາຈະຮອງຮັບດາບຢາງລົດໃຫຍ່ໂດຍສະເພາະເນາະ ແລ້ວກະເຊັກຊ່ວງລ່າງເນາະ. ຮ້ານຈະຢູ່ຕິດສົ້ນຂົວນ້ຳຄຳເນາະ, ຢູ່ຕໍ່ໜ້າສະໜາມກິລາເມືອງຮຸນນີ້ແຫຼະ. ຕ້ອງຂໍອະໄພທີ່ນຸ່ງເຄື່ອງເປື້ອນເນາະ, ເປື້ອນ ໂຄດເປື້ອນນັ້ນແຫຼະ. ດຽວເຮົາຊິໄປເບິ່ງນຳກັນເນາະວ່າເຮົາຕາບແນວໃດເນາະ. ມາແນະນຳການຕາບຊື່ໆເນາະ, ຈະມາອັດວິດີໂອແບບວິທີເຮັດວຽກມັນເປັນແນວໃດແນວໃດເນາະ. ດຽວຊິໄປອັດວິດີໂອໃຫ້ເບິ່ງ. ເບິ່ງຢູ່ ເບິ່ງຢູ່ ເບິ່ງຢູ່ໂທລະສັບ ໂອ້ ເບິ່ງ ໂອ້ ເບິ່ງລະດັບເຫັນຄືຈີນເຂົາເຫັນ ຈີນນີ້ວ່າພວກມັນມາປ່ຽນຢາງຕິ.